ບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກ ສັນນະລົງສານເດີ. ຮ້ອນ ມື້ນີ້ຫັ້ນນະທຸກຄົນ ຟ້າແດດເບິດມື້ເລີຍ. ແມ່ຫັ້ນໄດ້ໄປສວນຢາງ ແລ້ວແມ່ຫັ້ນໄດ້ໄປເຈີກັບໝາກອຶທີ່ປູກໄວ້ເນາະທຸກຄົນ ເພາະວ່າປູກໄວ້ເນາະ ຈັ່ງໃດກໍໄດ້ເຈີຄືເກົ່າເນາະ. ເຄືອຢູ່ຫັ້ນ ໄດ້ເຍີະແທ້ ກິນຍົກຂຶ້ນບໍ່ລອດ. ຢ່າຟ້າວເດີ ຟ້າວເດີທຸກຄົນ. ນີ້ ເອົາອຶໄປໃຫ້ເອື້ອຍອູ້. ປາດ ໃຫຍ່ແທ້ວະ ໝາກອຶໂຄດໃຫຍ່ເລີຍ. ເອົາໄປແວະໃຫ້ເອື້ອຍອູ້ ແລ້ວກະຊິອອກໄປທາງຕະຫຼາດພຸ້ນທຸກຄົນ ໄປເອົາຂອງເອົາເຄື່ອງ ໄປຊື້ເຄື່ອງ ໄປຊື້ຂອງ ໄປເອົາຫອກ ໄປເອົາເບັດ ໄປເບິ່ງພໍ່ເອົາດິນບອກ ເອົາດິນບອກລົງ. ປາດ ໝາກອຶ ແມ່ຫັ້ນໄປສວນຢາງຫັ້ນນະ ແມ່ຫັ້ນໄປກຣີດຢາງ ແລ້ວບັດນີ້ແມ່ຫັ້ນໄດ້ໄປເຈີໝາກອຶຢູ່ເຄືອທີ່ປູກໄວ້ ໜ່ວຍບັກເຍີະ. ຄືຢູ່ເຮືອນກີ້ກໍກິນບໍ່ທັນນະ ແບບແມ່ເອົາມາເດ້ ຢູ່ຫັ້ນມີສອງໜ່ວຍບັກເຍີະໜຶ່ງທຸກຄົນ. ລະ ອຸ ອຸ ເກືອບຕົກ. ລະແມ່ວ່າແມ່ຊິເຮັດບ້ວນໝາກອຶ. ມື້ນັ້ນຫັ້ນນະ ແມ່ກີ້ຫັ້ນນະໄປເອົາໝາກອຶມາ ລະແມ່ກີ້ເຮັດໜຶ່ງຫັ້ນນະ ແຕ່ໝາກອຶຫັ້ນມັນແທ້ ມັນວ່າແຊບແທ້ແຊບວ່າ. ອັນນີ້ຫັ້ນເປັນໝາກອຶທຳມະຊາດ ບໍ່ວ່າໄອ້ນີ້ ໝາກອຶທີ່ເອົາເບ້ຍເອົາແກ່ນມັນໄປປູກເອົາຫັ້ນນະທຸກຄົນ. ຊິເອົາໄປແບ່ງໃຫ້ເອື້ອຍອູ້ກິນ ບໍ່ຮູ້ວ່າຊິເປັນຈັ່ງໃດ. ມີໝາກບວດ ມີໝາກອຶອັນໜຶ່ງທີ່ແມ່ຊິເຮັດອັນບວດໝາກອຶຫັ້ນນະ ລະມື້ໜ້າຈຶ່ງຊິໄປຖ່າຍ. ລະມື້ນີ້ຫັ້ນຊິໄດ້ອອກໄປນອກກ່ອນທຸກຄົນ ຕອນນີ້ຄ່ຳລະ ລະກໍຊິໄປຕະຫຼາດກ່ອນເລີຍ. ໄປ ດຽວເຮົາອອກໄປນອກ ໄປແວະເອົາໝາກອຶໃຫ້ເອື້ອຍອູ້ກັນທຸກຄົນ. ໄປຫຼິ້ນນຳອອໂຕ້ ເຮັດເນາະ ອອໂຕ້. ນີ້ມາຮອດຮ້ານເອື້ອຍອູ້ລະ ພໍ່ກໍເຮັດວຽກຢູ່ຕອນນີ້ ພໍ່ກຳລັງເອົາອັນນີ້ລົງ ເອົາບລັອກລົງ ພໍ່ເອົາບລັອກມາສົ່ງ. ອ້າວ ເອື້ອຍອູ້ເດ ເອົາໝາກອຶມາເຫີ. ປາດ ພໍ່ເອົາບລັອກມາສົ່ງຈັກກ້ອນມັນ. ອຸ້ຍ ເປື້ອນເລີຍ ເປື້ອນເລີຍ. ເອົາມາສົ່ງຈັກກ້ອນນີ້ພໍ່? 100 ຊິຍ່າງເອົາໝາກອຶໄປເຫີອັນ ເຫີເອື້ອຍອູ້ຢູ່ກອງທຸກຄົນ ຢູ່ເທິງເດີ ຮ້ອນໆ. ໂອ້ ໃກ້ຊິແລ້ວລະ ເຮືອນອ້າຍໂຕ້ຍນະ ເຮືອນອ້າຍໂຕ້ຍນີ້ນະ ຍັງໂບກ. ອັນນີ້ເພິ່ນເຮັດເປັນຫ້ອງນອນແມ່ນບໍ່? ເພິ່ນເຮັດຫ້ອງນອນຫ້ອງໜຶ່ງ. ຮ້ອນແທ້ວະ. ພໍ່ກໍຂົນບລັອກລົງ ມາສົ່ງເອງມື້ນີ້. ໄປເອົາອັນນີ້ໄປເຫີ ອັນ ໄອ້ອູ້ ດຽວມັນຄ່ຳ ເຮົາຈຶ່ງກັບຂຶ້ນມາໃໝ່. ເອັດເດີພໍ່ລຸງ ພໍ່ລຸງບໍ່ໄດ້ໄປວຽກຫວາ? ໝາກອຶໜ່ວຍເຍີະໆ ທຸກຄົນເອີຍ ໜັກໆ ນີ້ ໄດ້ປະມານ 2 ໂລກໍໄດ້ນີ້. ນີ້ ໂອ້ ກວ້າງເດ້ຢູ່ນີ້ນະ ກວ້າງໆ ຄັກເລີຍ. ອັນນີ້ຍາມຝົນມານີ້ ອັນນີ້ໄອ້ອູ້ຫັ້ນມີນ້ຳເດ້ຢູ່ນີ້ນະ ມີນ້ຳໄຫຼຜ່ານ. ອູ້ນອນບໍ່? ໂອ້ ໜັກເວີຍ ເຮັດໄອ້ໂຕໂຍຍ ແລ້ວແຕ່ງອີກ. ເອີ ອູ້ ເອົາ ເອີ ອູ້ເດວະ ເອີ ອູ້ເດ ອ່ະ ເອົາ ເອີ ມາ ໂອ້ ໜັກເລີຍ ໜັກ ເມື່ອຍແລ້ວວະ ນອນວະ ນອນ ເອີ ມາເຫີ. ຕອນຕື່ນມາ ໂອ້ ຕອນນອນເຢັນເຈີຍເນາະ. ເຮີ້ຍ ຕື່ນມາ ເອີ ເປັນບ່າວລະ. ເລີ່ມຕື່ນແລ້ວ. ຕົກກໍ ຕົກກໍ. ມາ ມາກິນເອົາ ມາ ມາກິນເອົາເນາະ. ອາລົມໝົດກວ້າງເລີຍຕອນນີ້. ຫົວໜ້າກໍຕື່ນທຸກຄົນ. ເອົາໝາກອຶ ໝາກອຶ ໝາກອຶຢູ່ສວນຫຼາຍແທ້. ແຕ່ກໍບໍ່ເປັນໝາກ ແຕ່ກໍບໍ່ເປັນໝາກສ່ຳເຄືອມັນດອກ. ເຄືອມັນແຮງຫຼາຍ ແຕ່ໝາກມັນບໍ່ຫຼາຍສ່ຳເຄືອ ແຕ່ກໍພໍໄດ້ກິນ. ລະມັນມີໂຕໜູໄປກິນ ກິນຈົນເບິດ. ນີ້ເຫຼືອໜູກິນກໍນີ້ ໂຕໜຶ່ງກິນເດີ້ ກິນເດີ້ ໂຕໜຶ່ງໝາກອຶເດີ້. ອີແມ່ມີໝາກອຶອັນໜຶ່ງນະ ເປັນໝາກງຸ່ນອັນນີ້ ລາວເອົາມາກິນ ມັນໆ ເບິດລະຕິ ເບິ່ງຊົງ. ໝາກອຶ ອຶປູກເອງ. ມັນເປັນແມງວະ. ປອດສານພິດ ອັນນີ້ແມ່ຫົດນ້ຳຈັກເທື່ອນີ້ ແລ້ວກະຝົນມາແລ້ວກະກິນ ກະເປັນກິນເລີຍ. ໂຕກິນກັບເຂົ້າເດີ້. ຮ້ອນແທ້ຮ້ອນວ່າ ໂທລະສັບຮ້ອນແຮງເກີນ. ເຈົ້າບໍ່ໄດ້ໄປເລາະຫວາ? ໄປທຸກຄົນ ໄປຕະຫຼາດຕໍ່ບັດນີ້. ເອົາແວະເອົາໝາກອຶມາເຮີ້. ໄປກ່ອນເດີປະ. ໄປຄົນດຽວ. ເຮີ້ຍ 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 ເຮີ້ຍ. ຕອນຫາກະຕື່ນ ບໍ່ໄດ້ໄປລົງຫຼິ້ນຂີ້ຊາຍກັບໂຕ. ໄປກັນເດີ. ໂດຍ ພຸ້ນ ເອົາ ສອງຄົນເພິ່ນຊົມວິວຢູ່ທາງຫຼັງພຸ້ນທຸກຄົນແມ. ນີ້ ເພິ່ນພາກັນຊົມວິວຢູ່ຫັ້ນເດ. ໂອ້ ງາມເດ້. ຖ້າເຮັດແລ້ວນີ້ ເປີດປະຕູອອກມາປຶບ ຮັບບັນຍາກາດທາງດ້ານນີ້. ນີ້ ມີໜ່ວຍພູດ້ານນີ້ ບັກງາມໜຶ່ງ. ທ້ອງຟ້າງາມໆ ທຸກຄົນ. ຫຼັງຈາກທີ່ຟ້າມືດຄຶ້ມຮອດຕອນປະມານ 3 ໂມງ 3 ໂມງເຄິ່ງລະ ນີ້ຟ້າແດດອອກມາທຸກຄົນ. ກິກກະຫາກະອອກມາຄືກັນ. ອັນນີ້ນ້ຳຫຍັງວະ? ນ້ຳປັກນີ້ເຈັບເນາະ ນ້ຳເນາະ. ຊ່ວງນີ້ບັນຍາກາດກຳລັງດີ ນອນກຳລັງຄັກ. ໂອ້ ໂອ້ ເຈັບມາກເລີຍ. ວິວດີເດ້ທຸກຄົນ. ກິກຊິໄດ້ອອກໄປນອກທາງ ນອກຕະຫຼາດ. ກິກຊິພາທຸກຄົນໄປ. ຕອນນີ້ພັກໂທລະສັບປິດຈໍກ່ອນ ດຽວມັນຮ້ອນແຮງຕອນນີ້. ຍັງມີຄວາມຮ້ອນຂຶ້ນອີກ. ຄວາມຮ້ອນຂຶ້ນ ເຮົາລົງຍາກ ບໍ່ມີນ້ຳ. ໄປ ວ້າຍ ໃກ້ຊິແລ້ວລະ ເຮືອນອອໂຕ້ນີ້ນະ. ແມ່ເພິ່ນກະໂບກ ໂບກໄປກະແລ້ວ ລະກະພ້ອມຢູ່ເລີຍບັດນັ້ນນະ. ເທພື້ນ ຍັງຫຼາຍຢູ່ ຍັງແຕ່ງານໜັກໆ ຍັງແຕ່ອັນແພງໆຢູ່ບັດນີ້. ໄປ ຫ້ອງອັນນີ້ລະທຸກຄົນ ທີ່ມັນມີນ້ຳໄຫຼມາຕະຫຼອດ. ກິກໄປຕະຫຼາດກ່ອນເດີທຸກຄົນ ດຽວຊິໄດ້ມາເຮັດວຽກເຮືອນອີກ. ນີ້ທຸກຄົນ ກິກໄປຕະຫຼາດມາແລ້ວ ແຕ່ວ່າກິກຫັ້ນລືມຖ່າຍຄລິບທຸກຄົນ. ກິກຊິຖ່າຍຄລິບທາງທຳມະຊາດໃຫ້ທຸກຄົນເບິ່ງເດີ. ກໍຄືແບບ ຕອນນີ້ຫັ້ນກຳລັງຊິຂີ່ລົດກັບບ້ານ. ເອົາ ງົວໂຕນີ້ກິກເຫັນມັນແລ່ນຂຶ້ນແລ່ນລົງສອງເທື່ອລະ ກິກຈອດລົດຢູ່ເດ. ອັນນີ້ກໍຄືທາງ ວ້າວ ງົວນີ້ນະ. ງົວໃຜວະ ຕຳໄປປີ້ນຊະເດ. ນີ້ ກິກໄປຕະຫຼາດມາມື້ກີ້ນີ້ ກິກໄປຊື້ສະບູລ້າງໜ້າ ແລ້ວກະໄປເອົາເຄື່ອງເລັກໆນ້ອຍໆຂອງນ້ອງກຸກກິກທີ່ເກັບເງິນຊື້ເອງມາຍິກມາຍ່ອຍທຸກຄົນ. ສ່ວນຫຼາຍບໍ່ຄ່ອຍມີເງິນເກັບ ຍ້ອນກຸກກິກຫັ້ນ ເອົາເງິນໄປສັ່ງເຄື່ອງທຸກຄົນ ສັ່ງເຄື່ອງແບບ ສັ່ງເຄື່ອງທີ່ມັນບໍ່ເປັນແນວຫັ້ນນະ ກິກມັກໄປສັ່ງເຄື່ອງ ແລ້ວຊິມັກຖືກແມ່ຮ້າຍ. ນີ້ທຸກຄົນ ອັນນີ້ກໍຄືທາງກັບບ້ານຂອງນ້ອງກຸກກິກເອງເນາະທຸກຄົນເນາະ. ກໍຄືຊິແບບທາງບ້ານກຸກກິກນີ້ ທາງກັບບ້ານນ້ອງກຸກກິກນີ້ ມັນຊິງຽບແຮງເດ້ທຸກຄົນ ມັນຊິບໍ່ຄ່ອຍມີລົດປານໃດ. ລົດອັນໃດວະ ເມື່ອກີ້ນີ້ ລົດຫວຽດຫວາ? ທາງບ້ານກຸກກິກນີ້ຊິບໍ່ຄ່ອຍມີລົດ ແລ້ວກະບໍ່ມີຄົນອີກເດ້ທຸກຄົນ ເພາະວ່າເຂົາເຈົ້າຫັ້ນບໍ່ໄດ້ມາຢູ່ແຖວນີ້ ແຕ່ກະກຳລັງທີ່ຊິເລີ່ມສ້າງບ້ານ ແລະ ອັນນີ້ກະຄືຊິເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງ ທາງຜ່ານບ້ານນ້ອງກຸກກິກ ນັ້ນກໍຄືອັນ ແຮັບປີວິວ ທີ່ມີສະລອຍນ້ຳ. ນີ້ ນີ້ເຫັນລົດຢູ່ທຸກຄົນ. ປົກກະຕິນີ້ຊິບໍ່ຄ່ອຍເຫັນລົດປານໃດ ນອກຈາກມື້ທີ່ເຂົາເຈົ້າຂາຍຢາງແລ້ວ ແລ້ວກະມື້ທີ່ເຂົາເຈົ້າຂາຍຢາງແລ້ວຫັ້ນນະ ເຂົາເຈົ້າຊິອອກໄປຕະຫຼາດ ແລ້ວກະເປັນຍາມຊ່ວງປະມານນີ້ແຫຼະ ລົດກະຊິເອົາຫຼາຍ ຫຼາຍສຸດກະຊິປະມານນີ້ແຫຼະ ລົດຊິເອົາຫຼາຍ ເພາະວ່າເຂົາເຈົ້າໄປຕະຫຼາດທຸກຄົນ. ຖ້າວ່າມື້ທີ່ຂາຍຢາງຫັ້ນຊິຫຼາຍກວ່ານີ້ ລົດຊິທ່ຽວແບບເປັນວື່ນວັ່ນວື່ນວັ່ນເລີຍ. ລະຕອນນີ້ຫັ້ນເປັນເວລາປະມານ 5 ໂມງ ເຂົາເຈົ້າກຳລັງທີ່ ແມ່ຄ້າຊາວຂາຍກະກຳລັງໄປຕະຫຼາດ ລະກະອັນ ພວກທີ່ລູກຄ້າກະກຽມໄປຊື້ເຄື່ອງເນາະທຸກຄົນເນາະ. ນີ້ ແຖວນີ້ທາງໄປບ້ານນ້ອງກຸກກິກກະຊິປ່ຽວໆ ສ່ວນຫຼາຍນີ້ບໍ່ໄດ້ຄ່ອຍໄປຫຼິ້ນຕອນກາງຄືນເລີຍ ບໍ່ໄດ້ໄປເລີຍທຸກຄົນ ເພາະວ່າແບບ ອີກຢ່າງບ້ານກິກຫັ້ນຫ່າງໄກຈາກຕົວເມືອງ ລະກະມັນເຮັດໃຫ້ການເດີນທາງຍາກຫັ້ນນະ ແຕ່ກະແບບບໍ່ເຖິງກັບຍາກຂະໜາດນັ້ນ ແບບເຮົາເປັນຜູ້ຍິງລະທາງມັນປ່ຽວຫັ້ນນະ ລະມັນຢ້ານ ເພາະວ່າຂີ້ຢາ ເຂົາເຈົ້າກິນຢາຫຼາຍ ທາງບ້ານນ້ອງກຸກກິກເຂົາເຈົ້າຊິມັກລັດທາງ ທາງນີ້ນະ ເຂົາເຈົ້າຊິມັກລັດ ພວກທີ່ກິນຢູກກິນຢາຫັ້ນແຫຼະ ລັດທາງທຸກຄົນ ລັດເອົານັ້ນເອົານີ້ເນາະ ລະກະເລີຍວ່າບໍ່ໄດ້ອອກໄປໃສ ນອກຈາກວ່າແບບໄອ້ບິກມາ ຫຼືວ່າໄປຫຼິ້ນນຳມີນາ ລະກະໄອ້ຕານໄປຫຼິ້ນ ຍາມມີເທດສະການໄປຫຼິ້ນນຳເຂົາເຈົ້າ ລະກະແບບໄອ້ບິກມາໄປກິນເຂົ້ານອກບ້ານນຳກັນສອງຄົນຊີ້ນະ ໄປໄດ້ສອງຄົນ. ລະອັນນີ້ກະຄືໃກ້ຊິຮອດບ້ານຂອງນ້ອງກຸກກິກລະ ແຕ່ວ່າຕັ້ງແຕ່ຕອນກິກຖ່າຍຄລິບມາຫັ້ນ ແຖວນັ້ນແມ່ນເຂດບ້ານກິກເບິດເລີຍເດ້ ເຂດບ້ານນ້ອງກຸກກິກ ເພາະວ່າບ້ານກິກເປັນບ້ານໜຶ່ງທີ່ມີພື້ນທີ່ຫຼາຍກວ່າໝູ່ໃນເມືອງລ້ອງຊານເລີຍກະວ່າໄດ້ທຸກຄົນ. ບ້ານກຸກກິກມີທີ່ດິນຫຼາຍກວ່າໝູ່ເນາະ ລະກະອັນ ສົມບູນກວ່າໝູ່ອີກ ແບບຍັງຂຽວງາມອີກຫັ້ນນະທຸກຄົນ. ສ່ວນບ້ານອື່ນຫັ້ນເຂົາເຈົ້າມີເຮືອນຄົນຫຼາຍ ລະມັນບໍ່ຄ່ອຍຂຽວງາມປານໃດລະ ລະພູເຂົາເຈົ້າກະບໍ່ງາມແນວນີ້ທຸກຄົນ. ນີ້ແຫຼະທີ່ມາຂອງຄຳວ່າບ້ານໂພນມ່ວງໃຫຍ່ ລະກະຊິມີຜູ້ສາວງາມຫຼາຍອີກບ້ານນີ້ນະ ບໍ່ແມ່ນວ່າຍ້ອງເດ້ ເວົ້າຄວາມຈິງໃຫຍ່. ນີ້ກະຄືປ້າຍບ້ານ ບ້ານໂພນມ່ວງ. ນີ້ ບ້ານໂພນມ່ວງນີ້ຊິງາມອີ່ຫຼີເດ້ທຸກຄົນ. ຖ້າຢາກໃຫ້ທຸກຄົນມາສຳຜັດດ້ວຍຕົວເອງ ໂດຍຢ່າງເຊັ່ນຍາມນີ້ແຫຼະທຸກຄົນ ຍາມນີ້ແບບມັນງາມ ຍາມນີ້ມັນເຮັດໃຫ້ເຫັນແຕ່ອັນຫຍ້າຂຽວໆເຕັມໄປເບິດເລີຍ. ນີ້ ມີທາງໂຄ້ງເນາະທຸກຄົນເນາະ. ຄືອັນນີ້ກິກຖ່າຍມາຕັ້ງແຕ່ຕົວເມືອງເລີຍເດ້ນີ້ທຸກຄົນ. ໃຜທີ່ຍັງບໍ່ຮູ້ທາງວ່າເຮືອນກິກຫັ້ນນະ ກາຍໂຄ້ງມາປຶບ ລະກະຊິເຫັນອັນນີ້ ນີ້ ເຫັນຮ່ອມນີ້ ເຮົາກະຂີ່ສະແລັດມານີ້ເລີຍ. ຮ່ອມນີ້ມັນກະຊິມີປ້າຍບອກຢູ່ວ່າກຸກກິກດິນບລັອກໂພນມ່ວງ ເຫັນບໍ່? ເຫັນໄໝຄະ? ດູຈາກຊື່ໂຮງງານນະຄະ ໄມ່ໃຊ່ຂອງໜູຄ່ະ ໄມ່ໃຊ່ເນາະ. ດິນບລັອກ ຖ້າຂີ່ເຂົ້າມາທາງຮ່ອມນີ້ແລ້ວຫັ້ນນະ ແຮງງາມກວ່າເກົ່າອີກເດ້ທຸກຄົນ. ຖ້າບໍ່ໂຟກັສທາງຫັ້ນນະ ຖ້າບໍ່ໂຟກັສທາງ ອັນແຮງງາມກວ່າເກົ່າທຸກຄົນ. ແບບເຂົ້າມາທາງໃນນີ້ຊິເຢັນອີກທຸກຄົນ ແບບມັນບໍ່ມີບ້ານຄົນ ແບບມັນບໍ່ມີບ້ານຄົນ ແລ້ວກໍບໍ່ມີຄົນທ່ຽວແບບນີ້ແຫຼະ. ມັນຄືທາງໄປປ່ານີ້ທຸກຄົນ ແລ້ວມັນກະຊິເຢັນເປັນແບບໃດວະ ເຢັນແບບເຢັນທຳມະຊາດແດ່ ແລ້ວກະຄົນຂີ້ຢ້ານຄືເຮົາກະຊິເຢັນຫຼອນໆໜ້ອຍໜຶ່ງຫັ້ນນະ ແບບເຮົາກະຂີ່ລົດມາຄົນດຽວຫັ້ນນະ. ປະ ທຸກຄົນ ກິກອັດຝານ້ຳມັນລະບໍ່ວະ? ກິກອັດຖັງ ຖັງນ້ຳມັນລະບໍ່? ກິກໄປເຕີມນ້ຳມັນມາ ຢ້ານວ່າລືມອັດຖັງນ້ຳມັນອີກ. ມື້ນັ້ນຫັ້ນນະ ເຕີມນ້ຳມັນເຕັມຖັງລະ ມື້ນັ້ນຫັ້ນລືມອັດຝານ້ຳມັນທຸກຄົນ ນ້ຳມັນເຮ່ຍສະເລີຍ. ໂອ້ ຕາເສຍດາຍ ເຫຼືອກົ້ນຖັງເລີຍ. ນີ້ຈັ່ງຊີ້ແຫຼະ ບ້ານນ້ອງກຸກກິກນະ ຖ້າບໍ່ໂຟກັດທາງນີ້ ທຳມະຊາດນີ້ຄືໂອເຄເລີຍ. ອັນຖ້າໂຟກັດທາງມັນກະຊິບໍ່ຄ່ອຍປານໃດ. ນີ້ ປະມານນີ້. ແຕ່ວ່າທາງນີ້ເພິ່ນກຳລັງທີ່ຈະພາກັນສ້າງທາງເດ້ທຸກຄົນ ກຳລັງຊິເອົາທາງຢາງເຂົ້າມາ. ໂອ້ຍ ເຈົ້າເມືອງຄົນໃໝ່ແບບ ໂອ້ ສຸດໆເລີຍ ເພິ່ນເຮັດທາງໃໝ່ໃຫ້ອັນປະຊາຊົນທຸກໆບ້ານເລີຍ. ບ້ານໂພນມ່ວງກະຖືກຈັດຢູ່ໃນການເຮັດທາງຄືກັນທຸກຄົນ. ສັກປະມານເດືອນ ຫຼືວ່າແລ້ວຝົນ ວ່າເພິ່ນວ່າຝົນເຊົາລະ ເພິ່ນກະຊິພາກັນມາເຮັດທາງບັດນີ້ນະ. ສ່ວນຢູ່ທາງຄອນວັດນີ້ເຮັດແລ້ວລຽບຮ້ອຍ ແບບງາມເລີຍ ຄອນວັດກັບນ້ຳຄຸຍບ້ານຕົວເມືອງຫັ້ນນະ. ລະກະຫຍັງວະ ພວກຄົນເລົ່າເຮັດລະບໍ່ວະ? ຄົນເລົ່ານີ້ເປັນບ້ານຕົວເມືອງແທ້ໆເລີຍເດ້ ຄົນເລົ່ານີ້. ນີ້ທຸກຄົນ ຂີ່ມາໄລຍະໜຶ່ງກະຊິເຂົ້າມາຮອດທາງໃນບ້ານ ລະກະຊິມີບ້ານຄົນ ເລີ່ມມີບ້ານຄົນລະບັດນີ້. ແຕ່ຂີ່ມາຕັ້ງແຕ່ພຸ້ນກະບໍ່ດົນໃດ໋ ຂະໜາດຂີ່ຂັບຊ້າທຸກຄົນ. ກິກຂັບຊ້າໆໜຶ່ງກະຍັງມີແຕ່7 ນາທີປາຍ. ຖ້າກິກຂັບໄປໂຮງຮຽນນີ້ ໄປຄົນດຽວນີ້ກະຊິປະມານ10 ນາທີຮອດ. ແຕ່ວ່າບ້ານກິກຫັ້ນກະໄກ ແຕ່ກະຖ້າເຮົາລຶ້ງເຮົາກະວ່າມັນບໍ່ໄກ ປະມານ10 ນາທີທຸກຄົນ 10 ນາທີ. ເພາະວ່າກິກຂັບປະມານ 80 ມີໂຄ້ງມານີ້ທຸກຄົນ ນີ້ໂຄ້ງຂວາ ລະກະມາໂຄ້ງຊ້າຍ ໂຄ້ງຂວາ ລະກະໂຄ້ງຊ້າຍ ລະກະຮອດເດ້. ເອົາ ກຸມາ ມາເຮືອນແມ່ ໂຄ້ງຊ້າຍ ລະກະຮອດເຮືອນແລ້ວບັດນີ້ທຸກຄົນ. ນີ້ໄງ ເຖິງບ້ານແລ້ວ ໂຄ້ງຊ້າຍແລ້ວແມ່ນບໍ່? ໂຄ້ງຊ້າຍແລ້ວ ລະກະໂຄ້ງຂວາອີກບັດນີ້ນະ. ນີ້ ໂຄ້ງຂວາ ໂຄ້ງຊ້າຍ ລະກະໂຄ້ງຂວາອີກ. ນີ້ຄືບ້ານນ້ອງກຸກກິກນະຄະ. ນີ້ຮອດບ້ານຢ່າງມີປະສິດທິພາບ. ເຫັນອີ່ພໍ່ຈອດຢູ່ປ້ຳນ້ຳມັນບັກດົນໆ. ຊື້ສະບູໃຫ້ແມ່. ນີ້ ບໍ່ຮູ້ລະ ອີ່ພໍ່ວ່າເພິ່ນບໍ່ໄດ້ຝາກ ລະກະເລີຍວ່າມາ ດີໄດ້ເຈີລາວ. ສະບູ ຍັງມາແກງຈັບດູ ຖ່າຍຄລິບໄປພ້ອມເລີຍ ຈັກໜ້ອຍເດີ ກ້ອງບໍ່ຕົງປົກ ໄປຈົກຕາມ ຈັບເລີຍເນາະ. ວ່າແມ່ຫຼອກແມ່ດຳນະຄະ ຈຳນຳໄມ່ໄດ້ ຖ່າຍໃຫ້ເຫັນເລີຍ. ມັນກໍມີດນະ ກໍຕ້ອງໃຊ້ມີດອັນນີ້. ເຂົາກໍຕິດບັກດີໆເນາະ. ມາເດີທຸກຄົນ ມາເບິ່ງກ່ອງກຸກກິກໄປສັ່ງມາມື້ວານນີ້ ຮອດໄວບໍ່ແມ່ວັນ? ຕັ້ງແຕ່ສຸກໄອອີ ນີ້ໄງ ນີ້ ດຳບໍ່ວະ? ຍັງໄດ້ໃສ່ດຳເລີຍ ໃສ່ຄໍ ຢ້ານດຳເດ້. ໂອ້ ແຕ່ວ່າໃຫ້ຄົນຢູ່ຫຼາຍເດ້. ລາຄາເທົ່າໃດ? 659. ໂອ້ ແຕ່ວ່າໂຕລູກໄສ້ນີ້391ແຫຼະ. ໄວ້ໃສ່ດອກ10 ປາຍລ້ານເຂົ້າໄປ ມັນຄືຊິສີດຳນີ້ແຫຼະເນາະ. ນີ້ ຕົງປົກຢູ່ ບໍ່ຈົກຕາທຸກຄົນ. ມັນປະມານນີ້ ເອົາສັນຍະລັກໂຕເຄ ເພາະວ່າຊື່ກຸກກິກມີຄົນຮ້ອງຫຼາຍຫັ້ນ ແລ້ວກໍມັກຊື່ຕົວເອງທີ່ມັນມີກໍໄກ່ສີ່ໂຕເລີຍ. ຕາພິມພັດສອນບໍ່ໄດ້ເອົາ ກໍຊິເອົາໂຕພີລະ. ງາມ ງາມຢູ່ແມ່. ງາມ. ແມ່ຢາກໄດ້ບໍ່? ໃສ່ເບິ່ງກ່ອນວ່າມັນອອກສີບໍ່. ແມ່ກໍເອົາໂຕຊີ້ເນາະ ແມ່ນບໍ່? ໂຕພີ້ ໂຕພີ້. ທຸກຄົນ ງາມເສີຍທຸກຄົນ. ມາທຸກຄົນ ໄປເອົາໝາກອຶໄປໃຫ້ເອື້ອຍອູ້ ແລ້ວກໍເລີຍໄປຕະຫຼາດເລີຍທຸກຄົນ ແລ້ວກໍໄປເອົາອັນນີ້ມາ ໄປເອົາສ້ອຍມານະຄະທຸກຄົນ. ເອົາທຸກຄົນ ດຽວຄລິບນີ້ນ້ອງກຸກກິກໄປກ່ອນເດີທຸກຄົນ ໄວ້ເຈີກັນໃນຄລິບວິດີໂອໜ້າເນາະ. ສຳລັບຄລິບນີ້ກຸກກິກໄປກ່ອນ ຖ້າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກັບ Subscribe ເພື່ອເປັນກຳລັງໃຈໃຫ້ກຸກກິກເຮັດຄລິບຕໍ່ໄປເດີ. ຄລິບນີ້ໄປກ່ອນທຸກຄົນ ສະບາຍດີ ບາຍບາຍ.